ໂອ້ ອັນຕະລາຍເດີ ນີ້ເດີ. ເດີນເດໄປຢາກອງກອງ. ຊ່ອງທາງໃນແມ່ນບໍ່ນີ້ນະ? ກວດພາຍໃນບໍ່? ແມ່ນ. ພາຍໃນມົດລູກບໍ່ນະ? ແມ່ນ. ເບິ່ງ ຂໍອະນຸຍາດພີ່ນ້ອງເອີຍ ຊ່ອງປະຕູນຊິປິວບໍ່ຈັກຫຼອກ ເອົາຫ່າງໆ ເອົາໄປລະກັນເນາະ. ຢູ່ກຸກີແຫ່ງຄື ຍາວໂຈນັ້ນເລີຍ. ເອົາຫ່າງໆເດີພີ່ນ້ອງເດີ. ເລີຍຫັກຄໍ ແລ້ວກໍເລີຍເອີ້ນ ແລ້ວກໍ ໂອ້ຍ ເຈັບຄໍອີ່ຫຼີຕາເອີຍ. ຕົວທີສອງ ຫ້ວຍທີສອງນະ. ແມ່ນ. ໝ່ອງທາງກ້ຽງໆນະ. ແມ່ນ. ໂອ້ໂຫ ສະໃຈເລີຍພີ່ນ້ອງ ສະເລັງກົວຜົວລາວໄວ້ບໍ່? ແມ່ນ. ບໍ່ ລຶກແທ້ເຫັນວ່າກະ. ເປັນຈັ່ງໃດແດ່ເດ້ເນາະ ທາງນ້ອງກຶ ພີ່ນ້ອງເອີຍ ເຫັນທາງຄລິບລຸງໜວດວ່າຊັ້ນຊະ ອັນພານ້ອງເພິ່ນມາຫາໝໍຢູ່ໂຮງໝໍລາວຫວຽດວ່າຊັ້ນເນາະ ແຕ່ມາອີກຮອບແລ້ວ ທາງປະຕູນກໍໄດ້ ເຂົ້າໄປຢ້ຽມໄປຢາມເພິ່ນກ່ອນ ເພາະວ່າມັນບໍ່ໄດ້ໄກເດ້. ໂອ້ ເຮັດຫຍັງຢູ່ບາດນີ້? ເຮັດຫຍັງຢູ່? ເອີຍ ເປັນແນວໃດອາການ? ອາການໝໍກະ ທາງໝໍຕອນນັ້ນບໍ່ໄດ້ກວດເນາະ. ສະບາຍດີລຸງ ສະບາຍດີ. ພາກັນມາມື້ວານນີ້ບໍ່? ຮອດຈັກໂມງອະ? 11 ໂມງ. ປະມານ 11 ໂມງ ເດີນທາງຊ່ວງເຊົ້າເນາະ. ເຊົ້າ ຂຶ້ນລົດກະປະມານ 9 ໂມງ 8 ໂມງ 8 ໂມງ 9 ໂມງນີ້ແຫຼະ. 9 ໂມງປາຍ ຄືວ່າແລ້ວ ລົດໂດຍສານເນາະ ມັນໄກ ໃຊ້ເວລາແດ່ ແລ່ນພຸ້ນ ແລ່ນຮັບລູກຄ້າເພິ່ນນັ້ນແຫຼະ. ໂອ້ຍ ວ່າຊັ້ນຊະ ໂດຍສານເນາະ ຕ້ອງທຳໃຈກັນ ເພາະວ່າຄືຮູ້ນະ ໂດຍສານເນາະ. ແມ່ນ ໃຊ້ເວລາເທົ່າໃດ ຈ້າງຈາກພຸ້ນລົງມາພີ້? 70 ພັນ. 70 ພັນຕໍ່ຄົນ. ມານຳກັນຈັກຄົນ? ສອງ. ສອງຄົນ. ຮອດຄ່ຳແລ້ວ. ອັນມື້ແລງກໍໄດ້ນອນອີກບໍ່ ຫຼືວ່າແນວໃດ? ໂຕນີ້ນັ້ນບໍ່ ຍັງບໍ່ໄດ້ໃຫ້ຄຳຕອບ ວ່າຕ້ອງກວດເບິ່ງອີກຮອບໜຶ່ງ. ໂອ້ ຖ້າເພິ່ນກວດແລ້ວກະ ຖ້າວ່າເລືອດພາຍໃນມັນຫຼຸດ ແລ້ວກະອະນຸຍາດໃຫ້ເມືອຮັກສາ ແບບວ່າເພິ່ນຊິວາງຢາໃຫ້ ແລ້ວກະເມືອຫາໄວ້ໃຫ້ຢາກິນແບບແຜນໂບຮານບ້ານເຮົາປົກກະຕິນີ້ແຫຼະ ໄດ້. ແຕ່ວ່າຖ້າວ່າເພິ່ນຕວດແລ້ວ ເລືອດມັນຍັງບໍ່ຢຸດ ເພິ່ນກະອາດຊິໃຫ້ນອນຕໍ່ອີກ. ນະ. ເສຍໄປເທົ່າໃດແລ້ວນະ? ເສຍໄປມື້ວານນີ້ແຫຼະ 4 ລ້ານປາຍ. ຮະ? 4 ລ້ານປາຍມື້ວານ. ມື້ວານນີ້ 4 ລ້ານປາຍ. ໂອ້ ປັດໄຈແທ້. ເອັກຊະເຣ ຫຼືວ່າສະແກນສອງຢ່າງເລີຍບໍ່? ແມ່ນ. ເອົາຫົວນຳ. ແມ່ນ. ພາຍໃນນຳ. ພາຍໃນ. ຈຸດໜັກເລີຍກໍເປັນພາຍໃນ. ແມ່ນແຫຼະ ເພາະວ່າຂ້ອຍກໍຫາຕູ້ແມ່ຫາອອກແຕ່ມື້ວານນີ້ ເຈົ້າວ່າສວນກັນບໍ່ຈັກ. ຂ້ອຍພໍ້ລາວຢູ່. ບໍ່? ມາ ຂ້ອຍມາຮອດແຫຼະ ລາວອອກ. ແລ້ວທີນີ້ນະ ຫຼັງຈາກທີ່ວ່າຂ້ອຍບໍ່ໄດ້ຖ່າຍ ເພາະວ່າຂ້ອຍກຳລັງບັນທຶກຄລິບຢູ່. ເດີມານັ່ງຫຼິ້ນລາວຢູ່ນີ້ນະ. ກໍຍັງເວົ້າຢູ່ ໂອ້ຍ ພີ່ນ້ອງເອີຍ ວ່າກັບໄປກັບມາຢູ່ ອີກ FC ເພິ່ນວ່າ ບໍ່ຕູນເອີຍ ວ່າຊັ້ນ ໄປຢ້ຽມນ້ອງເພິ່ນແດ່ ວ່າຊັ້ນ ເຫັນທາງລຸງໜວດພານ້ອງເພິ່ນມາຫາໝໍ ວ່າຊັ້ນ ກໍ ເອະ ບັດນີ້ໄປໄດ້ໃດເດ້ວະ. ຄິດວ່າເຈົ້າຊິມາມື້ຄືນນີ້ ມັນເດິກຕິ. ມັນແມ່ນ ມັນເດິກແຫຼະ ກໍເລີຍບໍ່ໄດ້ເຂົ້າມາມື້ຄືນນີ້. ພໍດີເອົາເປັນຊ່ວງເຊົ້າຊະ ເພາະວ່າແຂກຄົນເພິ່ນນັ້ນແຫຼະ ຜູ້ເຈັບຜູ້ປ່ວຍຫັ້ນແຫຼະ ຢ້ານວ່າເຮົາເຂົ້າໄປຍາມເດິກຍາມດື່ນແລ້ວຍັງເປັນຢາກນອນນະ. ກໍເລີຍສວຍໂອກາດມາຢ້ຽມຊ່ວງເຊົ້າເຮົານະ. ຕາມ ມາຮອດວັນໜຶ່ງບໍ່ເຖິງເລີຍ. ເຈົ້າວ່າ ໂອ້ ເພາະວ່າມື້ຄືນມານອນຢູ່ເຮືອນ. ຕອນແລກວ່າຊິນອນເຝົ້ານ້ອງເພິ່ນ ທີນີ້ລຸງໜວດໄດ້ຖາມທາງໝໍວ່າອາການນ້ອງເພິ່ນເປັນຈັ່ງໃດ ກໍບໍ່ໄດ້ໜັກ ປ່ອຍວາງໄດ້ບໍ່ວ່າຊັ້ນ ເພິ່ນກໍໄດ້ວ່າ ເອີ ບໍ່ເປັນຫຍັງ ເມືອໄດ້. ໄດ້ຢູ່ ຢູ່ໃນມືແພດມືໝໍ ໜຶ່ງມາກໍບໍ່ໄດ້ໜັກປານໃດເດ້. ແມ່ນ ເພາະວ່າມັນກໍ ຍ່າງໄດ້ແລ້ວຫວາ? ຮະ? ຍ່າງເດີນໄດ້ ປົກກະຕິ ໄດ້ປົກກະຕິແຫຼະ. ພຽງແຕ່ວ່າໂລກທີ່ເປັນຢູ່ນະ ມັນບໍ່ຫາຍ. ວົ້າງ່າຍ ມາຮອດມືໝໍເພິ່ນກໍຢາກຮູ້ ກວດເຫັນແລ້ວກໍຢາກຮັກສາມັນຫາຍແລ້ວເນາະ. ເດ້ ຈະມັນປ່ອຍໄປກໍອັນຕະລາຍຕໍ່ຮ່າງກາຍ. ແມ່ນ. ເພາະວ່າມັນ ເພາະຢ່າງໜຶ່ງ ຖ້າເຮົາບໍ່ຕວດກ່ອນນີ້ ປ່ອຍລະເລີຍໄປນີ້ ມັນກໍຊິລາມກໍເປັນມະເຮັງມົດລູກ. ໂອ້ ມັນເປັນມະເຮັງມົດລູກນີ້ອັນຕະລາຍເດີ. ຖ້າບໍ່ທັນນີ້ກໍຄືເວົ້າຫັ້ນແຫຼະ ເພາະມັນ ມັນມີສອງຢ່າງຫັ້ນແຫຼະ. ບໍ່ຕັດກໍ ບໍ່ຕັດມົດລູກກໍແມ່ນຕັດຊີວິດ. ເນາະ ເວົ້າ ເອົ້າ ເພາະສະນັ້ນແຫຼະ ຕັດຕັ້ງແຕ່ ຕົ້ນລົມ ຕົ້ນລົມ ແມ່ນ ຕັດໄຟແຕ່ຕົ້ນລົມພີ້ ກໍດີແລ້ວແຫຼະເນາະ ກໍມາຮັກສາ ມາຮອດມືແພດມືໝໍ ກໍໂຮງໝໍລາວຫວຽດ ພີ່ນ້ອງ ໂຮງໝໍສາກົນ. ແມ່ນ ຄ່າໃຊ້ຈ່າຍກໍຄືວ່າຕູນໄດ້ເວົ້າໄປນັ້ນແຫຼະເນາະ ຄ່ອນຂ້າງຈະແພງແດ່ ແຕ່ວ່າກໍຍອມຮັບເລື່ອງການບໍລິການ ຫຼືວ່າດູແລທັງແພດທັງໝໍເພິ່ນກໍດີ ພີ່ນ້ອງ ຍອມຮັບເລີຍໂຕນີ້ເນາະ. ຍອມຮັບ ຢູ່ ສົມລາຄາຢູ່ ຄືເວົ້າຫັ້ນແຫຼະເນາະ. ຖ້າວ່າເຮົາໄປໝໍແຂວງກໍຄືຮູ້ກັນແຫຼະເນາະ. ໂດຍ ແຕ່ໂຮງໝໍ ອັນນີ້ເປັນໂຮງໝໍເອກະຊົນ ໂຮງໝໍລັດອີກຢ່າງ ໂຮງໝໍເອກະຊົນອີກຢ່າງ ດີໄປຄົນລະແບບວ່າຊັ້ນຊະນະ. ນັ້ນ ຄົນ ກໍບໍ່ມີເງິນກໍໄປໄດ້ເນາະ. ແມ່ນ ແຕ່ວ່າເລື່ອງເອົາໃຈໃສ່ກໍຕ່າງກັນແດ່ໜ້ອຍໜຶ່ງ. ເຈົ້າ ເຈົ້າ ເນາະ. ກິນເຂົ້າແລ້ວບໍ່ເຈົ້າ? ຍັງ. ຂ້ອຍຊື້ເຂົ້າຜັດມາຕ້ອນນ້ອງເພິ່ນຊັ້ນດອກວ່າ. ຊື້ໄກ່ ຊື້ໄກ່ຕົ້ມກັບເມຍຕຳຫຼວດຢູ່ໃດ. ເອີ ເມຍກໍມານຳ ມາຢ້ຽມເນາະ. ໄປຊັ້ນ ດຽວກັບເຂົ້າໃຫ້ນ້ອງເພິ່ນກ່ອນເດີລຸງເດີ. ທາງລຸງໜວດມາກັບເມຍ ມາຢ້ຽມນ້ອງເພິ່ນ. ພໍດີວ່າຕູນກໍຊື້ເຂົ້າຜັດ ຜົນລະໝາກລາກໄມ້ນີ້ແຫຼະມາ. ພໍ່ແມ່ເຈົ້າກໍນັ່ງຄຸຍຖາມລາວ ເພິ່ນເຕີບ ບໍ່? ກໍຍັງເວົ້າຢູ່ ໝາກສົ້ມນຳແດ່ພີ່ນ້ອງ. ອຶບ ເອົານ້ຳນຳກ່ອນ. ໄດ້ຢູ່ພີ່ນ້ອງເນາະ ກໍມັນໃກ້ ມັນບໍ່ໄກຊິ ກໍມັນອັນນັ້ນຢູ່ດອກ ບໍ່ຕູນກໍໄດ້. ອຶບ ຕ້ອນເພິ່ນກ່ອນ. ດຽວເຂົ້າໄປໃນກ່ອນເດີ ຈັກໜ້ອຍເດີ. ດຽວເຂົ້າແປັບໜຶ່ງ. ໂດຍ ໂດຍ ໂດຍ. ເອົາ ລືມສະບາຍດີຊ້ຳພີ່ນ້ອງເອີຍ ທາງບໍ່ຕູນກໍໄດ້ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ພົບເຈີກັນເນາະ ຊ່ວງສວຍໆແດ່ ມາອີກຮອບແລ້ວ. ໝໍເພິ່ນຈົນຈື່ໜ້າ. ໃສໂຕະໃດເດີເຮີ້ຍບາດ ທາງ ຮະ ອັນລາພອນ ນ້ອງລາພອນທີ່ເພິ່ນມານຳກັນສອງຄົນຜູ້ຍິງນັ້ນແໝ ຢູ່ທາງໃດ? ໂອ້ ຍ່າງຊື່ລົງໄປເລີຍພຸ້ນແຫຼະ ສຸດພຸ້ນ ສຸດພຸ້ນບໍ່? ແມ່ນ. ໂອ້ ຂອບໃຈເຈົ້າ. ເອີ ຄືມາຢູ່ ມາຢູ່ໂຊນນີ້ບາດນີ້ພີ່ນ້ອງ. ໃສ ໂອ້ ເອີ ມາດີ ມາຢູ່ຊ່ອງນີ້ນີ້ເນາະ ເນາະ. ສະບາຍດີ. ເອີ ພໍຢູ່ໄດ້ເດັກນ້ອຍຢູ່ນີ້ກະເນາະ ມີໝ່ອງຫຼິ້ນໝ່ອງຫົວ. ສະບາຍດີ. ເມືອແລ້ວບໍ່ຕອນນີ້ນະ? ຮະ? ເມືອວານນີ້. ອ້າວ ມື້ໃດຍັງຈວດລາວຢູ່ ລາວໄປໄລ່ງວຢູ່. ເອີ ອ້າວ ໄປໂຮງໝໍ. ຈັກຊິວ່າຈັ່ງໃດກໍຍັງເວົ້າຢູ່. ເອີ ພະຍາດຜູ້ເຖົ້າ ລົດຫຼາຍໂລກລຸມເລົ້າໃສ່ກັນຢູ່. ໂອ້ຍ ໄປຈວດລາວທາງຫຼັງມື້ນະ. ເອີ ອ້າວ ຫາອັນນັ້ນມາຍ່າງເນາະ. ເມື່ອຍນຳກໍຈັ່ງວ່ານະ. ເປັນຈັ່ງໃດເຮີ້ຍ? ນະ ອາການ ຮະ? ກິນແລ້ວເຂົ້າ ພາກັນກິນແລ້ວ. ເອີ ເອົາ ມີໝາກໄມ້ກັບເຂົ້າຜັດນຳເດີ. ເອີ ເອົາ ມາຮັບກໍໄດ້ ໂດຍ ພໍໄດ້ກິນ ແລ້ວກະນ້ຳນຳ ເອົາ ເອີ ພໍໄດ້ກິນແລ້ວ. ອີຫຍັງ? ມັນມີໝ່ອງວ່າງແລ້ວບໍ່? ໄດ້ ເວົ້າໄປແຕ່ຊິຢາກເອົາເມືອກັບແທ້ບໍ່? ເອົາກັບເມືອແທ້ ເອົາ ເອີ ເໜັບໄມ້ໃສ່ໃຫ້ນັ້ນລະ. ເອີ ຊ່ຽວເໜັບມັນຮອດລະ ຕະລາງຮອດ. ກິນເຂົ້າກິນນ້ຳແລ້ວເນາະ? ໂດຍ. ໂອເຄລະ ເຂົ້າກະຕົ້ມລຸງຫວຽດບໍ່? ເປັນແນວໃດກະຕົ້ມລຸງຫວຽດ? ແຊບຢູ່. ແຊບຢູ່ເນາະ? ໂດຍ ແບບກິນເຂົ້າບໍ່ແຊບ ແລ້ວກໍເລີຍກິນບໍ່ໄດ້. ດວກໆປາກຈັກບາດເນາະ. ໂດຍ. ດີລະ ດີລະ. ເປັນແນວໃດອາການ ທັງແພດທັງໝໍເພິ່ນວ່າ? ເຂົາເຈົ້າວ່າ ແມ່ນແຫຼະ ຢູ່ໃກ້ໆ ລູກອັກເສບ. ລູກອັກເສບ. ແມ່ນ. ອັນຫົວເດ້? ບໍ່ມີຫຍັງ. ບໍ່ໄດ້ເປັນຫຍັງບໍ່? ປົກກະຕິ ມີແຕ່ກ່ຽວກັບພາຍໃນນີ້. ເພິ່ນໃສ່ຢາໃຫ້ຕິ? ໃສ່ໄປໄດ້ຈັກຮອບຈັກຊຸດລະ? ສອງຊຸດອັນນີ້ນະ. ສອງຊຸດນີ້. ແມ່ນ ມື້ວານນີ້ນະ ແລ້ວກໍຕອນນີ້. ມື້ຄືນນີ້ນຳເນາະ ມາຮອດມື້ວານນີ້ຕິ? ໂດຍ. ກໍຈັ່ງວ່າເຫັນ ອ້າວ ໄປໄດ້ໃດ ກໍຈັ່ງວ່າມາຮອດອັນນີ້ພີ້ວ່າ ຢູ່ໂຮງໝໍລາວຫວຽດພີ້ ເຊໂນພີ້ ພີ່ນ້ອງເອີຍ. ທາງລຸງເພິ່ນພາໄປເດ້. ທາງລຸງພາລົງມາ. ໂດຍ. ຊິວ່າຈັ່ງໃດພີ່ນ້ອງເອີຍ. ໂຕໂຍນນັ້ນນີ້ນະເວີຍ ມາຕາຍ ໃສລະ? ກວດດ້ວຍ ອັນນີ້ກວດດ້ວຍ. ອ້າວ ກໍນັກກວດ ກວດພາຍໃນ. ເຈົ້າຂອງເຈົ້າກໍມາຕາຍນີ້ ເຈົ້າກໍເອົານີ້ເລີຍເອົາ. ມາຕາຍລະ. ໂອ້ ອັນຕະລາຍເດີ ແນວນີ້ເດີ. ເດີນເລວຍາວກອງກອງ. ທາງໃນແມ່ນບໍ່ນີ້ນະ? ກວດພາຍໃນບໍ່? ແມ່ນ. ພາຍໃນມົດລູກບໍ່ນະ? ແມ່ນ. ເບິ່ງ ຂໍອະນຸຍາດພີ່ນ້ອງ ຊ່ອງປະຕູນຊິປິວບໍ່ຈັກຫຼອກ ເອົາຫ່າງໆເອົາກໍແລ້ວກັນເນາະ. ຢູ່ກຸກີແຫ່ງຢູ່. ຍາວຢູ່ນັ້ນນີ້. ເອົາຫ່າງໆເດີພີ່ນ້ອງເດີ. ກ່ອນເບົາມົດລູກປະຈະ ເບິ່ງ ອັນນີ້ມັນຄືຫຍັງຕົວນີ້? ຈະເອົາຢາທາຢູ່ທ້ອງເດ້. ອັນນີ້ນະ ຢາກໍທ້ອງເດ້. ໂອ້ຍ ອັນຕະລາຍຢູ່ເດ້ເນາະ. ເອົາ ມີແຕ່ວ່າເກັບໄວ້ ດີແລ້ວລະ ມາກວດມາເອັກຊະເຣເບິ່ງອັນນີ້ ຢ່າງໜ້ອຍເຮົາກໍຊິໄດ້ຮູ້ເດ້ວ່າມັນເປັນຫຍັງແດ່ ແລ້ວເຮົາກໍຊິໄດ້ຮັກສາທັນ ເພື່ອມັນເປັນຫຍັງມາແລ້ວມັນກໍຍາກ. ອັນນີ້ໃຄແນ່ ເຮົາມາພົບແພດພົບໝໍແລ້ວ. ຫຍັງເຮີ້ຍ? ອາໄຕ ຕົກໃຈເບິດ. ຄັກໆໆໆ ຊື່ມາຕັ້ງຢູ່ເຮືອນໂຕເດີ. ລຸງໜວດ ມີເດັກນ້ອຍນຳເນາະ ຢູ່ ມາຢູ່ໂຊນນີ້. ທາງແມ່ບໍ່ຕູນນອນກໍຢູ່ໂຊນນີ້ ມື້ວານນີ້ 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 ຢູ່ທາງນອກ. ວານນີ້ຕອນຊ່ວຍເຂົາຫັ້ນ ແຕ່ບໍ່ຮູ້ຈັກປະຕູ ບໍ່ ອອກແລ້ວມື້ວານນີ້ ນອນສອງຄືນ ລາວກໍໄດ້ນອນສອງຄືນ ສາມມື້ ເບິດໄປ 3 ລ້ານປາຍ ເກືອບ 4 ລ້ານ. ກໍອີງຕາມອາການຄືວ່າຫັ້ນແຫຼະພີ່ນ້ອງ ອາການໜັກກໍຈະແພງແດ່ ອາການບໍ່ໜັກກໍບໍ່ແພງປານໃດ. ກໍຄືບໍ່ຕູນໄດ້ວ່າແຫຼະ ຍອມຮັບຢູ່ເລື່ອງບໍລິການຄັນດີ ຊັ້ນຊະເນາະ. ແຕ່ນີ້ກໍຍັງບໍ່ຮູ້ແມ່ນບໍ່ວ່າຊິໄດ້ອອກມື້ໃດ ຫຼືວ່າຟັງເບິ່ງໝໍເພິ່ນອີກເທື່ອໜຶ່ງບໍ່? ລໍເພິ່ນໃສ່ຢານີ້ ກວດ ຢາໃນໝາກ ເຈົ້າໄປກວດໃໝ່ ໄດ້ເສຍເງິນແລ້ວເດ້ ເປັນຫຍັງກໍ ເບົາຫຍັງ ໃສ່ຢາເບິດຊຸດນີ້ກ່ອນ ເບິດແລ້ວເພິ່ນຊິໄປເອໂກເບິ່ງໃໝ່ອີກ. ແມ່ນ ກໍ ກວດໃໝ່ ໄປກວດໃໝ່ ຖ້າວ່າອາການມັນດີຂຶ້ນຫຼາຍກໍແມ່ນເພິ່ນອະນຸຍາດໃຫ້ເມືອ ແຕ່ວ່າຍັງບໍ່ດີຂຶ້ນກໍແມ່ນໄດ້ນອນພັກອີກ ໄດ້ນອນຕໍ່. ບໍ່ໄຫວແລ້ວ ບໍ່ໄຫວນຳເງິນ ແນ່ນອນ. ຢາກເມືອແລ້ວ ອົດເອົາ ຖືເຄື່ອງປ່ຽນ. ບໍ່ໄດ້ພາກັນຖືມາບໍ່ຊະ? ບໍ່ ຄືກະວ່າຊິບໍ່ໄດ້ນອນ. ໄດ້ຢູ່ດອກ ບໍ່ເປັນຫຍັງດອກ ມັນບໍ່ໄດ້ຕາກແດດເດ້ເນາະ. ໂດຍ. ນັ່ງຢູ່ໃນພີ້ ເຫື່ອບໍ່ອອກດອກ. ອອກຢູ່ແຫຼະ. ອອກຢູ່ ຄືຈັ່ງວ່າເຢັນຢູ່ເຮີ້ຍ. ຖຽງນີ້ກໍມັນຮ້ອນເດ້. ເອົາ ຍາກ ມີແຕ່ວ່ານີ້ແຫຼະ ຊ່ວງແລງນີ້ກະລຸງໜວດຢູ່ຢູ່ລະວ່າ. ລຸງໜວດພາໄປຊື້ກໍໄດ້ ຢູ່ຕະຫຼາດນີ້ ໃກ້ໆນີ້ ໝ່ອງນີ້ແຫຼະ ບໍ່ໄດ້ໄກປານໃດ. ແລ້ວບໍ່ຕຽມມານຳໃຫ້ເວົ້າ. ເພິ່ນກໍບໍ່ໄດ້ເວົ້າອີຫຍັງອີກນະ ຄັນເວົ້າ. ຮະ? ວ່າເພິ່ນກໍບໍ່ໄດ້ເວົ້າຫຍັງ ຄັນວ່າເວົ້າວ່າບໍ່ມີເສື້ອຜ້າມາ ເຂົາກໍຊິພັກມາຢູ່ດອກ. ອັນນີ້ກໍມາໄກຢູ່ວ່າພາກັນຖືເສື້ອຜ້ານະ. ໂດຍ. ກໍເລີຍບອກວ່າເອົາມາ ຍັງບໍ່ໄດ້ອາບນ້ຳ ກະຍັງຊື້ມາຄືເກົ່າ. ບໍ່ຍາກດອກ ດຽວຫາຊື້ອັນນີ້ເອົາ. ຕະຫຼາດຢູ່ໃກ້. ແມ່ນ ມັນບໍ່ໄດ້ໄກເດ້ ໃກ້ໆເອົານີ້. ຍັງເວົ້າຢູ່ ບອກເທື່ອໜ້າໄປທາງໃດ ມີເສື້ອຜ້າເນາະ. ແນວມັນແຫຼະ. ເສື້ອຜ້າແດ່ ຜ້າຖົງແດ່ ເຮົາເປັນຜູ້ຍິງເດ້. ແມ່ນ ປັບມາເອົາຊຸດໜຶ່ງ ເພາະວ່າມັນ ອັນນີ້ແຫຼະ ໄວ້ພໍໄດ້ປ່ຽນໄດ້ຫຍັງ. ເວົ້າແຫຼະເນາະ ກະຢ່າມັນ ໃກ້ໆນີ້ດອກ ມີແຕ່ວ່າຟັງເບິ່ງເທົ່ານັ້ນແຫຼະ ວ່າເປັນແນວໃດອາການ. ໂດຍ. ເດີ ສະບາຍດີເດີ ຄົນລາວຄົນຈີນຫຼິ້ນນຳເດີ. ໄປເປັນແນວໃດຊັ້ນ ອັນ ຄືຈັ່ງວ່າ ອັນນັ້ນ ຕອນລົດລົ້ມນະ ມັນຍັງມັນແຕກ. ອີຫຍັງແຕກ? ຕອນເກີດອຸບັດຕິເຫດນະ ລົດມັນເປັນແນວໃດ ຄືຈັ່ງວ່າໄດ້ພາລົດລົ້ມ? ອັນ ໃສ່ກົບ ແລ້ວກະກົບຫັ້ນປິວມາທາງຫຼັງນີ້ ແລ້ວກະເລີຍມັນຫັກຄໍ ແລ້ວກະເລີຍເອີ້ນລາວກໍ ໂອ້ຍ ເຈັບຄໍອີ່ຫຼີ ຕາງເອື້ອຍເພິ່ນຫັ້ນ ຈະວ່າປົດກົບນີ້ ແລ້ວກະບັດນັ້ນລົມທັກມາ ແລ້ວກະເລີຍອັດໜ້າ ບັດນັ້ນລົດມັນລົງຄ່ອຍເດ້ ກໍໄວເຕີບ ແບກໜ້າຕີລັງກາ ຈັກໄປທາງໃດທາງໃດບໍ່ຮູ້. ຢູ່ໃນຊ່ວງໃດ? ບ່ອນຄ່ອຍຫັ້ນເດ້ ໃກ້ຂົວຫັ້ນເດ້. ຂົວຕົວທີສອງ ຫ້ວຍທີສອງນະ. ແມ່ນ. ໝ່ອງທາງກ້ຽງໆນະ. ແມ່ນ. ໂອ້ໂຫ ຕາຍແລ້ວພີ່ນ້ອງເອີຍ. ເອົ້າ ແບກໜ້າມັນກໍຕີລັງກາເລີຍ. ຂາເຂົ້າມາຊີ້ບໍ່? ຂາອອກຫຼືຂາເຂົ້າ? ເຂົ້າ. ຂາເຂົ້າ. ແມ່ນ. ໄປຊື້ເຄື່ອງຊີ້ບໍ່? ແມ່ນ. ຊື້ຕີນໄກ່. ຊິໄປຊື້ຕີນໄກ່. ແມ່ນ. ຂີ່ມາ ຂີ່ມາແລ້ວລົມພັດ ລົມພັດກຸບ ໃສ່ກຸບໄປບໍ່? ແມ່ນ. ມັນງືດຂຶ້ນຫຼັງ ສາຍກຸບຍັກຄໍບາດນີ້. ແລ້ວເຈັບບໍ່? ແລ້ວກໍປົດ ປົດອັນນັ້ນເລີຍລົບເນາະ ກໍປົກໜ້າແບກ ມັນກໍປີ້ນ. ໂຕກໍໄປບໍ່? ໄປນຳ ເບິດສາມ. ໄປນຳກັນ. ເອື້ອຍເພິ່ນຜູ້ໜຶ່ງນັ້ນລົດຂວາມາ. ເອື້ອຍຄົນໜຶ່ງ ຢູ່ບ້ານນາວອນເດ້. ອໍ ເລືອດອອກໃນຫົວລາວ. ຊາເລ້ງກົວຜົວລາວໄວ້ບໍ່? ແມ່ນ. ບໍ່ ລຶກແທ້ເຫັນວ່າກະໄວ. ເອົ້າ ໃສ່ເລກສອງແລ້ວກໍແລ່ນນະ ໄວເຕີບຢູ່ ມັນລົງຄ່ອຍແດ່ໜ້ອຍໜຶ່ງເດ້ ແບກຫັ້ນຈະຈຳ ຕີລັງກາເລີຍ. ໄປຄົນລະທິດຄົນລະແດນ ເມຍຄົນລະທາງ. ຕາຍ ເບກ ໄປເອົາເບກໜ້າບໍ່ຈັກ? ເບກໜ້າ. ໂອ້ ແມ່ນແຫຼະ ລົງຄ່ອຍ ຈາມກໍເລີຍຕີລັງກາຊີ້. ລົດລົງຄ່ອຍ ໄປກຳເບກໜ້າ ມັນແນ່ຢູ່ແລ້ວນະ ປີ້ນປັບໂລດແຫຼະ. ຄືຢູ່ທາງຫຼັງອະໄລອັນໄກເລີຍ. ບໍ່ ໂຕຫັ້ນແຫຼະ. ຖ້າຢູ່ແບບທາງໜ້າຫັ້ນ ທາງເອື້ອຍເພິ່ນຢູ່ທາງໜ້າບໍ່ເຮັດ. ສະແລງກວມໄວ້. ບໍ່ເຮັດແລ້ວບໍ່? ອີ່ຫຍັງກໍຄືກັນແຫຼະ ຄຳວ່າລົດລົງຄ່ອຍນະ ຢ່າໄປກຳກໍໄດ້ເບກໜ້າ. ເອົ້າ ມັນບໍ່ເຫັນຮຸ່ງອະ ແບບມັນລົງໄປແລ້ວຄິດວ່າມັນຊິເຂົ້າປະເລົາ ຈັກມັນຊິໄປທາງໃດບໍ່. ເບກຕີນເດ້ຊະ. ລືມເລີຍ. ໂອ້ ລົງເລີຍເດ້. ຢຽບເບກຕີນເອົາ. ເບກໜ້ານະ ຖາມວ່າກຳໄດ້ບໍ່? ກຳໄດ້ ແຕ່ກໍຕ້ອງໃຫ້ມີຈັງຫວະຄວບຄູ່ກັນ ເບກຫຼັງ ເບກຕີນກັບເບກມື. ຕອນນັ້ນ ແຕ່ຢ່າໄປກຳແຮງເດັກໜ້ານະ ບາດໝົດແຖວນີ້ ຈົນຕາກູໂປຈົນ ກໍໄດ້ເຫັນໃນຄລິບກໍເປັນໄດ້ວະ ເອື້ອຍເບິ່ງເລືອດອອກ. ເຫັນທາງພີ່ນ້ອງເພິ່ນຄອມເມັນວ່າ ຕີນໄກ່ຈົກຕາກູ. ຕີນໄກ່ຈົກຕາ. ແມ່ນ ໄປຊື້ຕີນໄກ່ຊິຂາຍເດ້ ມື້ນັ້ນຄິດວ່າຊິຂາຍຕອນແລງ. ຕີນໄກ່ກໍພໍໃຈຊື້ມາ. ຍ່າງຕີນໄກ່ຂາຍນຳ. ແມ່ນ. ບັດນັ້ນບໍ່ໄດ້ຂາຍຊ້ຳຕີນໄກ່. ເທົ່າດຽວນີ້ເລີຍ ຂາຍຢູ່ ມື້ນັ້ນຂາຍກໍບໍ່ຄ່ອຍຂາດປານໃດ ມື້ທີສອງເຈັບແນ່ຫົວ ແລ້ວກໍ ຂາຍແລ້ວຈັກມື້ແລ້ວ ຈັ່ງກ່ອນເກີດອຸບັດຕິເຫດ? ຕີນໄກ່. ຫາກໍລົງມື້ຊິຂາຍມື້ນັ້ນລະ ມື້ເລກ. ແມ່ນ. ເອົາໄປຮັບຕີນໄກ່ມາວ່າຊິມາຍ່າງຂາຍນີ້ບໍ່? ແມ່ນ. ໂຊກບວມໜ່ວຍ. ກໍບໍ່ໄດ້ຫຼາຍ ໂລໜຶ່ງ. ແຕ່ກໍຫົວໃຈກໍໂລໜຶ່ງ ທົດລອງເບິ່ງຊື່ໆນະ. ຄິດວ່າ ກໍເລີຍບໍ່ໄດ້ຂາຍ. ລອງຄັກປານຫຍັງບາດນີ້? ຕາໂປແລ້ວ ຕາລຸງລະປານຕາຍັກ. ໂອ້ຍເນາະ ກົບເປັນເຫດດີໆ ອັນນີ້ ວ່າຄ່ອຍໄປຄ່ອຍມານັ້ນແຫຼະເວາະ ເຮັດໄດ້ຊະເວາະ ກະແນວນີ້ມັນກະອັນຕະລາຍແຫຼະເຮີ້ຍ ເບຣກ ກິນໂລດແຫຼະ. ເຂົາຊິມາກິນໃຊ່ໄໝ? ເຂົາຊິມາ ມັນບໍ່ຢາກກິນ ກິນນ້ຳກິນ. ກິນໂລດ ກິນໂລດ ແລະເຊົາໄວໆເນາະ ຢາກກັບບ້ານແລ້ວວ່າຊັ້ນ. ຢາກກັບເມືອແຫຼະ. ກັບໄປແລ້ວ ບໍ່ມີຊຸດປ່ຽນວ່າຊັ້ນ. ໂອ້ຍ ເປັນເພາະລາວເນາະລຸງ. ກໍວ່າແລ້ວຖືບໍ່ ຂະໜາດ ໂອ້ຍ ລາວວ່າຖືຫຍັງ ຈະໄດ້ກໍເມືອລາວວ່າ. ບໍ່ຫອມກໍວ່າເຈົ້າຊິຖືຫຍັງ ຈັ່ງໃດກໍບໍ່ໃຫ້ຖື. ໄປ ບໍ່ຮູ້ດອກ ກັບບໍ່ກັບກະ. ນອນມື້ຄືນນີ້ກໍບໍ່ໄດ້ຕົບຫົວ ຊົມ. ຖ້າໝໍມາຕວດເພິ່ນວ່າຢູ່ກະຄືເວົ້າແຫຼະເນາະ ຄືຄວາມໝໍນີ້ກໍບໍ່ຢາກດີປານໃດເນາະ. ແນ່ມັນແຫຼະ. ຢູ່ອີກເລີຍ. ຮະ? ຢ້ານອັນນີ້ກູນະ. ຢ້ານຫຍັງ? ຢ້ານມີແຕ່ສັກ. ອ້າວ ມາຫາໝໍໄປສັກຢານອນໃນເຮືອນພຸ້ນແຫຼະເນາະ. ເພິ່ນສັກ ເພິ່ນກໍສັກໃສ່ນັ້ນລະຫວາ. ໃສ່ສາຍໃນແຂນຫັ້ນລະຫວາ. ເພິ່ນບໍ່ໄດ້ສັກໃສ່ກົ້ນລະຫວາ. ໂອ້ຍ ຢ້ານຫຍັງເນາະ. ໂອ້ຍ ຖ້າສັກໃສ່ກົ້ນເທົ່ານີ້ ຂັບເບິດແຖວນັ້ນຕິ ຕາຍກັບທີ່. ກູຢ້ານຊ່ຳເດັກນ້ອຍກໍຈະຈັບຂາແມ່ນເນາະ. ຢ້ານຫຍັງຊ່ຳນັ້ນຊື່ໆ. ເອົາ ກໍຈະສັກເລີຍ ສັກເລີຍ ສີ່ຫ້າເທື່ອໂລດ ທົນບໍ່ໄດ້ຢູ່ນະ. ຕອນເປັນໄຂ້ຫັ້ນກໍໄປເລີຍ. ເອົາ ດີລະ ມີແຕ່ວ່າເຊົາໄວໆເນາະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ກໍຄືເວົ້າຫັ້ນແຫຼະ ຢູ່ຫຼາຍມື້ກໍແນ່ນອນແຫຼະ ຄ່າໃຊ້ຈ່າຍກໍແພງແດ່ນະ. ແຕ່ນີ້ມານີ້ ງົບນຳລຸງບໍ? ໂອ້ ຕາຍ ໂອ້ຍ ຕີເຮັດແຫຼະ ເບິ່ງໄດ້ເດີ ຕີເດີ ຕຳເຂົ້າຫັ້ນນະໂຢ ຮຽບຮ້ອຍແລ້ວເດ້ນະ. ໝູນຢ່າງດຽວ ໝູນຢ່າງດຽວ. ໝູນເອົາຂຶ້ນ ຂຶ້ນ ຄັບ ຂຶ້ນຢູ່ບໍ່? ຂຶ້ນບໍ່? ຂຶ້ນແລ້ວພຸ້ນ. ຕາມໄດ້ຕິ. ແນ່ນອນ. ຖືກໃຈເພິ່ນຢູ່ດອກບາດນີ້ ໄດ້ໝູນເລີຍ. ບາດນີ້ມີແຕ່ພາກັນນັ້ນນີ້ແຫຼະ ເບິ່ງແຍງກັນຫັ້ນແຫຼະເນາະ. ໄຄຢູ່ດອກ ຢູ່ໃນມືແພດມືໝໍຢູ່ເດ້ ບໍ່ຕ້ອງຫ່ວງດອກ ຈັ່ງໃດກໍເຊົາຢູ່ດອກ. ໄປ ມີແຕ່ໄປວຽກກ່ອນ ຖ້າວ່າຍັງບໍ່ທັນກັບ ດຽວບາແລງຊິມາຢ້ຽມໃໝ່ເດີ. ມື້ຄືນນີ້ກໍຊິມາແຫຼະ ມັນເດິກ ຍ້ອນວ່ານີ້ແຫຼະພີ່ນ້ອງ ເພິ່ນນອນກັນຫຼາຍຄົນ ແລ້ວກໍເລີຍບໍ່ຕູນບໍ່ໄດ້ເຂົ້າມາມື້ຄືນນີ້. ກໍເລີຍເອົາເປັນຊ່ວງເຊົ້າເອົາຊະ ວ່າຫັ້ນນະເນາະ ເພາະວ່າຢ້ານລົບກວນເພິ່ນ ຜູ້ເພິ່ນຫຼັບເພິ່ນນອນນັ້ນແຫຼະ ຄຽງຂ້າງກັນເນາະ. ໄປປອກສົ້ມສູ່ເອື້ອຍກິນແດ່ເດີ ນັ່ງໃຈເອືອກໆຢູ່ທາງນັ້ນກໍໄດ້. ເອົາ ອັນນີ້ໃຫ້ໄວ້ແຮ່ຕົນແຮ່ໂຕໄວ້ເດີ ເອົາ ໂດຍ ໄປ ບາດນີ້ຢູ່ດີມີແຮງ ສຳບາຍດີລະ. ແຮງແຕ່ກໍນົບ. ມາ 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 ບໍ່ເປັນຫຍັງດອກ. ໂອເຄ ພີ່ນ້ອງເອີຍ ໄປ. ໂອເຄ ພີ່ນ້ອງເອີຍ ທາງບ່າວຕຸນກໍຊິໄດ້ອອກໄປວຽກຕໍ່ເນາະ. ເອົາ ກໍຖືໂອກາດໄດ້ມາຢ້ຽມນ້ອງເພິ່ນ ເພາະວ່າມັນບໍ່ໄດ້ໄກເດ້ ມັນໃກ້ໆໜຶ່ງ ຄືຈັ່ງຊີ້ແຫຼະ ພີ່ນ້ອງເອີຍ ຖ້າຫາກວ່າມັນບໍ່ໄກ ບ່າວຕຸນກໍມາຢ້ຽມໄດ້ຢູ່ເນາະ. ກໍຄືຮູ້ຫັ້ນແຫຼະ ມັນຢູ່ໃກ້ບ້ານໃກ້ເມືອງ. ເອົາ ກໍຖືວ່າໄດ້ມາຢ້ຽມນ້ອງເພິ່ນເນາະ. ຟັງເບິ່ງມື້ແລງ ຖ້າຫາກວ່າມັນບໍ່ເດິກບໍ່ດື່ນ ບ່າວຕຸນກໍອາດຊິຖືໂອກາດເຂົ້າມາຢ້ຽມນ້ອງເພິ່ນ ຖ້າຫາກວ່າບໍ່ໄດ້ກັບເນາະ. ຖ້າເພິ່ນກັບແລ້ວກໍແລ້ວເນາະ ໄວ້ໂອກາດໜ້າໂອກາດໃນ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າເດີ ພີ່ນ້ອງເດີ. ສຳລັບຄລິບນີ້ ບ່າວຕຸນລ່ຳລາແລ້ວ ສຳບາຍດີເດີ ພີ່ນ້ອງເດີ.